ພໍ່ແມ່ພີ່ນ້ອງເອີຍ, ບ່າວພອນໄປເຫັນຄລິບວັດພະທາດຊ່ອງແກ້ວ ເຂົາຄໍ້ ຢູ່ຈັງຫວັດເພັດຊະບູນ. ບ່າວພອນນຶກວ່າ AI ພໍ່ແມ່ພີ່ນ້ອງ, ບ່າວພອນບໍ່ເຄີຍເຫັນເນາະ, ບໍ່ເຄີຍເຫັນວັດຢູ່ປະເທດໄທ. ເພາະວ່າບ່າວພອນເຂົ້າມາ ບ່າວພອນກໍໄປທ່ຽວສະເພາະສວນສາທາລະນະເນາະ, ບ່າວພອນກໍທຳການທຳງານ, ທຸກວັນນີ້ແທບຊິບໍ່ໄດ້ມີເວລາໄປທ່ຽວໃສ. ບ່າວພອນກໍມາເລື່ອນໄປເລື່ອນມາເຫັນ ເຮີ້ຍ ບ່າວພອນນຶກວ່າ AI ພໍ່ແມ່ພີ່ນ້ອງ, ສວຍງາມຂະໜາດເນາະ, ໂດຍສະເພາະພະພຸດທະຮູບທີ່ເພິ່ນສ້າງຂຶ້ນມາ. ໄວ້ວັນໜຶ່ງຖ້າບ່າວພອນມີໂອກາດ ບ່າວພອນຊິໄປທ່ຽວຊົມປະເທດໄທເນາະ. ຊຶ່ງຕອນນີ້ບ່າວພອນກະອາດຊິບໍ່ມີໂອກາດໄດ້ໄປທ່ຽວໃສ ເພາະວ່າບ່າວພອນກະໄດ້ທຳການທຳງານ, ບ່າວພອນຍັງຫາເງິນເນາະ ພໍ່ແມ່ພີ່ນ້ອງ, ເພາະວ່າບ່າວພອນຍັງບໍ່ມີໂອກາດທີ່ໄດ້ໄປເລາະຖ່າຍຄລິບໃສມາກມາຍ. ຊຶ່ງນີ້ ຕອນນີ້ບ່າວພອນກະໄດ້ເຫັນແຕ່ສວນສາທາລະນະ ຫຼືວ່າຕຶກ ຫຼືວ່າໃນເຂດທີ່ບ່າວພອນໄປນີ້ກະຢູ່ໃກ້ໆ ເພາະວ່າບ່າວພອນນີ້ທຳງານຢູ່ສາຍໃຕ້. ເວລາບ່າວພອນໄປເນາະ ເຂົ້າໄປໃນກຸງເທບ ຫຼືວ່າໄປສະຖານທີ່ ບ່າວພອນກະອາດຊິມີໝູ່ສະເພາະໃນກຸງເທບ, ບ່າວພອນກໍເລີຍບໍ່ໄດ້ເຫັນຫຍັງມາກມາຍ. ຊຶ່ງບ່າວພອນກໍໄດ້ມາເຫັນວັດຊ່ອງແກ້ວນີ້ໃນຄລິບເນາະ, ບ່າວພອນກໍຕົກໃຈ ພໍ່ແມ່ພີ່ນ້ອງ, ບ່າວພອນນຶກວ່າ AI ຈຳພໍນັກທ່ອງທ່ຽວຊາວຕ່າງຊາດຈຶ່ງຫຼັ່ງໄຫຼເຂົ້າມາທ່ຽວປະເທດໄທເນາະ ພໍ່ແມ່ພີ່ນ້ອງ. ຊຶ່ງປະເທດໄທນີ້ມີຫຼາຍຢ່າງດຶງດູດນັກທ່ອງທ່ຽວ, ບໍ່ວ່າຊິເປັນອາຫານເນາະ, ອາຫານພວກສະຕຣີດຟູດ ທານໄດ້ງ່າຍເນາະ, ອາຫານມີຫຼາກຫຼາຍ, ປະຊາຊົນຄົນໄທເນາະ ໃຫ້ຄວາມຕ້ອນຮັບນັກທ່ອງທ່ຽວໄດ້ດີ. ປະເທດໄທມີທະເລ ທະເລໜ້າທ່ຽວ, ວັດໜ້າເຂົ້າ ຫຼືສະຖານທີ່ຕ່າງໆນານານີ້ຄ່ອນຂ້າງຫຼາຍ. ແລະກະຄ່າຄອງຊີບປະເທດໄທນີ້ຄ່ອນຂ້າງຕ່ຳເນາະ, ຕ່ຳສະເພາະນັກທ່ອງທ່ຽວ ຫຼືວ່າສະເພາະຄົນໄທ ບ່າວພອນກໍມອງວ່າຄ່ອນຂ້າງດີທີ່ສຸດໃນເຂດອາຊຽນແລ້ວ ບ່າວພອນວ່າໄດ໋ ປະເທດໄທ. ແຕ່ບໍ່ຮູ້ວ່າປະຊາຊົນຄົນໄທນີ້ມອງແນວໃດເນາະ, ແຕ່ວ່າບ່າວພອນຄິດວ່າປະເທດໄທນີ້ໜ້າຢູ່ ແລະກະໃຫ້ຄວາມອົບອຸ່ນຕໍ່ສຳລັບນັກທ່ອງທ່ຽວ ຫຼືບຸກຄົນຕ່າງຊາດທີ່ເຂົ້າມາເພິ່ງພາອາໄສ ຫຼືວ່າພັກພິງໃນປະເທດໄທ ພໍ່ແມ່ພີ່ນ້ອງ. ອາຫານກະຂຶ້ນຕົ້ນໆຂອງໂລກເນາະ, ອັນນີ້ກໍໜ້າຊື່ນຊົມປະເທດໄທ ເພາະວ່າເພິ່ນຄ່ອນຂ້າງພັດທະນາເສດຖະກິດເນາະ ແລະກະສະຖານທີ່ທ່ອງທ່ຽວຕ່າງໆນານາ ປະເທດໄທນີ້ເປັນເບີຕົ້ນໆຂອງໂລກນະ ໃນມຸມມອງບ່າວພອນໄດ໋ ພໍ່ແມ່ພີ່ນ້ອງ. ເຊັ່ນ ວັດວາອາຮາມເນາະ, ປະເທດໄທເປັນປະເທດໜຶ່ງທີ່ມີຝີໄມ້ລາຍມືໃນການສ້າງສາ ໃນການຫຼອມຫຼໍ່ເນາະ, ບໍ່ວ່າຊິການສ້າງວັດ ຫຼືສະຖານທີ່ທ່ອງທ່ຽວ ຍອມຮັບໄດ໋ ຄົນໄທນີ້ເປັນປະເທດທີ່ມີຫົວຄິດ ແລ້ວກະປະດິດສ້າງສູງ. ເບິ່ງແດ່ພໍ່ແມ່ພີ່ນ້ອງເນາະ, ວັດເນາະ, ວັດຢູ່ເຂົາຄໍ້ ຈັງຫວັດເພັດຊະບູນ. ບ່າວພອນກໍບໍ່ຮູ້ດອກວ່າມັນໄປທາງໃດ ຫຼືວ່າອອກໄປທາງໃດເນາະ. ຖ້າວັນໜຶ່ງບ່າວພອນເກີດມີໂຊກວາສະໜາ ບ່າວພອນກໍຢາກໄປເຫັນໄປທ່ຽວ. ສວຍງາມພໍ່ແມ່ພີ່ນ້ອງເນາະ. ເບິ່ງແດ່ພໍ່ແມ່ພີ່ນ້ອງ, ເຫັນນີ້ຖ້າຄົນບໍ່ຮູ້ນຶກວ່າ AI ເພາະວ່າປັດຈຸບັນນີ້ພາບ AI ມັນກໍຫຼາຍເນາະ. ຖ້າເຮົາບໍ່ມີຂໍ້ມູນແດ່ ຫຼືວ່າບໍ່ໄປເສີດເບິ່ງຂໍ້ມູນ ບ່າວພອນກໍບໍ່ເຊື່ອວ່າວັດ ສະຖານທີ່ແບບນີ້ໃນປະເທດໄທມີຈິງເນາະ. ປາໂທ້ ພໍ່ແມ່ພີ່ນ້ອງເນາະ, ຕັ້ງຢູ່ບົນພູເຂົາ ພໍ່ແມ່ພີ່ນ້ອງ, ເຫຼືອງອາລ່າມສວຍງາມຕາ. ນີ້ແຫຼະຄືວັດປະເທດໄທເນາະ. ໃນກຸງເທບນີ້ ຖ້າບ່າວພອນມີໂອກາດ ບ່າວພອນກະຢາກໄປທ່ຽວ ໄປເບິ່ງ ໄປຊົມເນາະ. ບ່າວພອນກໍຂໍໂທດຂໍອະໄພພໍ່ແມ່ພີ່ນ້ອງ, ຊ່ວງນີ້ບ່າວພອນກະບໍ່ໄດ້ພາໄປຖ່າຍຄລິບ ຫຼືວ່າໄປທ່ຽວ. ອັນນີ້ກໍເວົ້າຕົງໆວ່າເປັນຫຍັງ ສາເຫດຍ້ອນຫຍັງເນາະ. ໜຶ່ງ ບ່າວພອນສຸຂະພາບບໍ່ຄ່ອຍດີ ພໍ່ແມ່ພີ່ນ້ອງ, ອັນນີ້ກໍເວົ້າຈາກໃຈ ແລ້ວກະເວົ້າຕາມຄວາມຈິງ, ບ່າວພອນສຸຂະພາບບໍ່ຄ່ອຍດີ ກໍຄືເຄີຍໆເວົ້າມານັ້ນແຫຼະ. ຖ້າບ່າວພອນໄປຫຼາຍ ບ່າວພອນກໍຊິເມື່ອຍ. ການທຳຄລິບ ບ່າວພອນກໍບໍ່ຄ່ອຍຊິລົງຊ່ອງ ເພາະວ່າບ່າວພອນບໍ່ຄ່ອຍມີເວລາ ທຳງານມາທຳຄລິບ. ເວລາບ່າວພອນພັກຜ່ອນໜ້ອຍ ບ່າວພອນຊິເມື່ອຍ, ຊຶ່ງບ່າວພອນກະໃຊ້ຮ່າງກາຍມາຫຼາຍ ພໍ່ແມ່ພີ່ນ້ອງ, ເລີຍມີຜົນຕາມມາທີຫຼັງເນາະ. ບ່າວພອນກະພະຍາຍາມພັກຜ່ອນໃຫ້ຫຼາຍໆ ກະດີຂຶ້ນ ພໍ່ແມ່ພີ່ນ້ອງ. ຖ້າບ່າວພອນພັກຜ່ອນບໍ່ພຽງພໍ ບ່າວພອນກະຊິເມື່ອຍເນາະ. ບ່າວພອນເລີຍບໍ່ມີເວລາພາພໍ່ແມ່ພີ່ນ້ອງ ໄປທ່ຽວ ຫຼືວ່າໄປຣີວິວສະຖານທີ່ຕ່າງໆໃນປະເທດໄທ, ບ່າວພອນກໍຂໍໂທດຂໍອະໄພຫຼາຍໆ. ນີ້ແຫຼະພໍ່ແມ່ພີ່ນ້ອງ ວັດນີ້ບ່າວພອນມີໂອກາດ ບ່າວພອນກໍຈະໄປທ່ຽວໄປຊົມເນາະພໍ່ແມ່ພີ່ນ້ອງ, ຊຶ່ງຢູ່ຈັງຫວັດເພັດຊະບູນເນາະ. ໂອ້ຍ ພໍ່ແມ່ພີ່ນ້ອງ ຖ້າໄປທ່ຽວຕ້ອງໄປຊ່ວງໃດເດືອນໃດເນາະ ເຖິງຈະໜ້າທ່ຽວໜ້າຊົມ, ອັນນີ້ກໍຢາກຮູ້ເນາະ. ສວຍງາມແຮງພໍ່ແມ່ພີ່ນ້ອງ ສວຍງາມແຮງ. ຖ້າຄົນບໍ່ເຄີຍເຫັນບໍ່ເຄີຍເບິ່ງນີ້ ບ່າວພອນບອກໄວ້ເລີຍວ່າ ໜ້າຈະຄິດວ່າຢູ່ຝັ່ງຢູໂຣບ ຫຼືວ່າຝັ່ງຢູ່ຕ່າງປະເທດເນາະ. ຊຶ່ງປະເທດໄທນີ້ ສະຖານທີ່ໜ້າທ່ອງທ່ຽວນີ້ຫຼາຍເນາະ ຫຼາຍແຮງ ຫຼາຍກະຫຼາຍ ແລະກະສວຍງາມພ້ອມ. ສະຖານີນີ້ເພິ່ນຂຽນວ່າຢູ່ເພັດຊະບູນເນາະ. ປາໂຕ ພໍ່ແມ່ພີ່ນ້ອງ ບ່າວພອນຢາກໄປທ່ຽວ ຢາກໄປຊົມ ຢາກໄປເຫັນເດ້ເນາະ ສັກຄັ້ງໃນຊີວິດເນາະ. ສວຍງາມແຮງພໍ່ແມ່ພີ່ນ້ອງ ມຸມສູງນີ້ ພາບຖ່າຍ ໜ້າຈະເປັນລະດູໜາວນະ ເທົ່າທີ່ເບິ່ງບ່າວພອນຖ່າຍ. ຖ້າເປັນພາບມຸມສູງທີ່ບ່າວພອນນຳມາ ມັນຊິມີອາຍໝອກເນາະ ແລ້ວກະມີໝອກຄຸມພໍ່ແມ່ພີ່ນ້ອງ ຫຼືວ່າອາດຈະເປັນສະຖານທີ່ຕົງນີ້ ໜ້າຈະຢູ່ໃນພູເຂົາສູງ ແລະມັນຊິເຮັດໃຫ້ໝອກຕອນເຊົ້າເນາະ ຄ່ອນຂ້າງສວຍງາມພໍ່ແມ່ພີ່ນ້ອງ ສວຍງາມແຮງ. ປະເທດໄທມີວັດຖຸໂບລານຫຼາຍແຮງ ຫຼາຍແຮງພໍ່ແມ່ພີ່ນ້ອງ ແລ້ວກະສວຍງາມ. ໂອ້ຍ ຍອມຮັບໄດ໋ ການສ້າງຝີໄມ້ລາຍມືປະເທດໄທນີ້ຂຶ້ນເບີຕົ້ນໆຂອງໂລກ. ຢ່າງເຊັ່ນທີ່ບ່າວພອນເຫັນ ທີ່ເຂົາເຈົ້າຫຼອມເທນເນາະ ຫຼອມເທນ ຫຼືວ່າການແຫ່ເທນນະນະ ພໍ່ແມ່ພີ່ນ້ອງ ບໍ່ໜ້າເຊື່ອ ພໍ່ແມ່ພີ່ນ້ອງ ຮູບທຸກຢ່າງທີ່ເຂົາເຈົ້ານຳມາສະແດງນະ ບໍ່ໜ້າເຊື່ອວ່າສ້າງຂຶ້ນດ້ວຍມືເປົ່າ ຫຼືວ່າຝີໄມ້ລາຍມືຂອງປະຊາຊົນຄົນໄທ ຊຶ່ງກໍຍອມຮັບ ສ້າງຝີໄມ້ລາຍມືຂອງໄທນີ້ເກັ່ງແຮງຫຼາຍ ພໍ່ແມ່ພີ່ນ້ອງ. ຢ່າງເຊັ່ນວັດເນາະ ເຂົ້າໄປເບິ່ງຂ້າງໃນນີ້ ສວຍງາມ ສວຍງາມແຮງ ສວຍງາມແຮງ ພໍ່ແມ່ພີ່ນ້ອງ ຍອມຮັບແຮງ. ນີ້ແຫຼະຈຶ່ງໃຫ້ສະຖານທີ່ທີ່ນັກທ່ອງທ່ຽວຈຶ່ງຫຼັ່ງໄຫຼມາທ່ຽວປະເທດໄທ ຊຶ່ງກໍບໍ່ໜ້າແປກໃຈເດ້ ເພາະວ່າສະຖານທີ່ຕ່າງໆທີ່ໄທສ້າງຂຶ້ນນີ້ມັນໂຄດຈະອະລັງການ ໂຄດສວຍງາມເລີຍ. ສະຖານທີ່ແບບນີ້ນີ້ ຕາມເຂດອາຊຽນເຮົານີ້ ແທບຊິບໍ່ມີປະເທດໃດສູ້ປະເທດໄທໄດ້. ອັນນີ້ເວົ້າຕາມຄວາມເປັນຈິງເນາະ ບ່າວພອນເວົ້າຕາມຄວາມເປັນຈິງເນາະ. ປະຊາຊົນຄົນລາວທີ່ເຂົ້າມາເບິ່ງກໍວ່າບ່າວພອນເວົ້າເກີນໄປ ກະບ່າວພອນບໍ່ວ່າກັນເນາະ. ຄວາມຄິດຄົນເຮົາມັນແລ້ວແຕ່ມຸມມອງ, ແຕ່ບ່າວພອນມອງວ່າໃນໂລກໃບນີ້ ຫຼືວ່າເທົ່າທີ່ບ່າວພອນເຫັນເນາະ ເພາະວ່າບ່າວພອນກໍຍັງບໍ່ໄດ້ໄປໃສ, ບ່າວພອນໄດ້ສຳຜັດແຕ່ໃນປະເທດໄທນີ້ ຍອມຮັບວ່າຝີໄມ້ລາຍມືປະເທດໄທນີ້ເບີຕົ້ນໆ. ຊ່າງໄທ ຫົວຄິດປະດິດສ້າງຂອງປະຊາຊົນຄົນໄທນີ້ເກັ່ງແຮງຫຼາຍ ພໍ່ແມ່ພີ່ນ້ອງ. ສ້າງວັດວາ ແລ້ວກໍປູກຕົ້ນໝອກຕົ້ນໄມ້ຄ່ອນຂ້າງສົມບູນແບບເນາະ. ແຖມເຮັດນ້ຳຕົກນ້ຳຕົກຂຶ້ນມານີ້ ໂອ້ຍ ເໝາະສຳລັບໄປພັກຜ່ອນຢ່ອນໃຈ. ນີ້ຄືສະຖານທີ່ປະເທດໄທເນາະ. ບ່າວພອນເຫັນນີ້ສວຍງາມແຮງ ພໍ່ແມ່ພີ່ນ້ອງ. ແຖມວັດໃນກຸງເທບນີ້ ບ່າວພອນມີໂອກາດ ບ່າວພອນກໍຊິໄປກາບໄຫວ້ ໄປເບິ່ງ ແລ້ວກໍໄປຖ່າຍຄລິບ ແລ້ວກໍໄປຣີວິວເນາະ. ແລ້ວກໍຊວນພໍ່ແມ່ພີ່ນ້ອງຊາວຝັ່ງລາວເຂົ້າມາທ່ຽວ ເຂົ້າມາຊົມເນາະ. ນີ້ແຫຼະ ໄທລາວບ້ານພີ່ເມືອງນ້ອງ ໄປມາຫາສູ່ກັນງ່າຍ. ຖ້າຜູ້ໃດມີເງິນມີທອງກໍຢາກໃຫ້ແນະນຳມາທ່ຽວມາຊົມປະເທດໄທເນາະ. ຢາກໃຫ້ມາເບິ່ງ ຢາກໃຫ້ມາເຫັນຄວາມສວຍງາມຂອງປະເທດໄທ. ເບິ່ງພໍ່ແມ່ພີ່ນ້ອງເຫັນບໍ່ ພາບມຸມສູງ ແລະ ມຸມໄກຊິມີໝອກຄຸມໆ ສວຍງາມແຮງ ພໍ່ແມ່ພີ່ນ້ອງ ສວຍງາມແຮງ. ອັນນີ້ເວົ້າຈາກໃຈເນາະ. ຖ້າເປັນເທດສະການ ຫຼືວ່າເປັນງານຕ່າງໆ ບ່າວພອນມອງວ່າຄົນໜ້າຈະໄປຫຼາຍເດ້. ໜ້າຈະໄປຫຼາຍ. ເບິ່ງນີ້ ໂອ້ ໃຫຍ່ແຮງ ພໍ່ແມ່ພີ່ນ້ອງ ສ້າງຄ້າຍໆຄະລືຫາດເລີຍເນາະ. ອັນນີ້ແຫຼະສະຖານທີ່ຕາມເຂດນອກຊາຍແດນນະ ທີ່ຂັດແຍ່ງກັບກຳປູເຈຍ. ບ່າວພອນມອງວ່າກໍໜ້າຈະເປັນຄົນໄທສ້າງ ຫຼືວ່າເປັນຄົນບູຮານຂອງຊາວໄທເນີ້ຍສ້າງ ເພາະວ່າສັງເກດເບິ່ງ ຄົນໄທນີ້ຄ່ອນຂ້າງມີຝີໄມ້ລາຍມືໃນການສ້າງວັດຖຸໂບລານນີ້ເກັ່ງ ເກັ່ງລະດັບຕົ້ນໆຂອງໂລກເລີຍ. ຈັ່ງເຊັ່ນການຮູບຫຼໍ່ ຫຼໍ່ພະຫຼໍ່ຫຍັງນີ້ ເປັນເອກະລັກເລີຍເນາະ. ຊ່າງໄທນີ້ ໂອ້ ຍອມຮັບເລີຍ ບ່າວພອນວ່າໜ້າຈະເປັນເບີຕົ້ນໆຂອງໂລກເດ້. ການສ້າງກ່ຽວກັບສະຖານທີ່ເຄົາລົບບູຊານີ້ ໄທຄ່ອນຂ້າງເກັ່ງແຮງ ຝີໄມ້ລາຍມືສູງ. ມີການລ່ຳລຽນກັນມາແຕ່ສະໄໝໂບລານ ຕາມເບິ່ງຫັ້ນນະ. ພໍ່ແມ່ພີ່ນ້ອງເອີຍ ບ່າວພອນກະຢາກຝາກເປັນພຽງເທົ່ານີ້ແຫຼະເນາະ. ໄວ້ມີໂອກາດ ບ່າວພອນກະຢາກໄປຫຼິ້ນໄປທ່ຽວເນາະ. ບ່າວພອນຂໍໂອກາດຫາເງິນຫາທອງ ຫຼືວ່າສ້າງໂຕຕົນໃນໂລກໂຊຊຽວກ່ອນ ໄວ້ວັນໜຶ່ງຖ້າບ່າວພອນເກີດມີໂຊກວາດສະໜາ ໄດ້ໄປເບິ່ງໄປຊົມ ບ່າວພອນກະຊິໄປຖ່າຍໄປຣີວິວມາໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມໄປນຳກັນເນາະ. ຄລິບນີ້ກໍຂໍຈົບໄປພຽງເທົ່ານີ້ ພໍ່ແມ່ພີ່ນ້ອງເຂົ້າມາແລ້ວກໍຝາກກົດໄລກົດແຊ ກົດຕິດຕາມຊ່ອງນ້ອຍໆບ່າວພອນເດີຄັບ.